ໂອເຄທຸກຄົນ, ເຮົາມາເບິ່ງຂໍ້ຖັດໄປ ຂໍ້ທີ 21. ຄຳຖາມມີຢູ່ວ່າ ທາດລະລາຍໜຶ່ງມີຄວາມເຂັ້ມຂຸ້ນຂອງອີອົງຮີດຣອກຊິດເທົ່າ 1 ຄູນ 10 ກຳລັງລົບ 6 ໂມນຕໍ່ລິດ ຈະມີ pH ເທົ່າກັບເທົ່າໃດ ແມ່ນບໍ່? ຢູ່ໃນນີ້ ເຂົາເຈົ້າບອກຄວາມເຂັ້ມຂຸ້ນຂອງ OH ລົບມາ ແມ່ນບໍ່ ວ່າເທົ່າເທົ່າໃດ? 1 ຄູນ 10 ກຳລັງລົບ 6 ໂມນຕໍ່ລິດ. ສິ່ງທີ່ເຮົາຈະຊອກແມ່ນເຮົາຈະຊອກ pH ເຊິ່ງ pH ເທົ່າລົບລັອກຂອງຫຍັງ? ຂອງ H3O ບວກ ແມ່ນບໍ່? ບັດນີ້ເຮົາຮູ້ຫຍັງ? ເຮົາຮູ້ OH ລົບ, ດັ່ງນັ້ນເຮົາຈະໄປຊອກຫຍັງກ່ອນ? ຊອກຫາ H3O ບວກ ຈາກສູດ OH ລົບ ຄູນດ້ວຍ H3O ບວກ ຈະມີຄ່າເທົ່າກັບ 10 ກຳລັງລົບໃຫ້ 14 ໂມນຕໍ່ລິດ. ດັ່ງນັ້ນ H3O ບວກຂອງເຮົາກໍຈະເທົ່າກັບ 10 ກຳລັງລົບ 14 ສ່ວນໃຫ້ 10 ກຳລັງລົບ 6 ເທົ່າກັບ 10 ກຳລັງລົບ 8 ໂມນຕໍ່ລິດນັ້ນເອງ. ສະເຕັບຖັດໄປເຮົາຈະໄປຊອກຫາ pH ຈາກສູດ pH ເທົ່າລົບລັອກຂອງ H3O ບວກ pH ຈະເທົ່າລົບລັອກຂອງຫຍັງ? ລົບໃຫ້ລັອກຂອງ ລັອກຂອງຫຍັງ? 10 ກຳລັງລົບ 8 ແມ່ນບໍ່? ເປັນລົບ 8 ລັອກຂອງ 10 ລົບໃຫ້ລົບ 8 ລັອກຂອງ 10. ຈະເທົ່າເທົ່າໃດ? ເທົ່າ 8 ແມ່ນບໍ່? pH ເທົ່າກັບ 8 ນັ້ນເອງ. ຄຳຕອບໃດຖືກຢູ່ໃນນີ້? ຄຳຕອບຂອງຂໍ້ ຂ ໄຂ່ ຖືກຕ້ອງແມ່ນບໍ່? ຂໍ້ທີ 22 ຄຳຖາມມີຢູ່ວ່າ ທາດລະລາຍ MOH ຫ້ອຍ 2 ເປັນບາເຊີແຮງ ມີຄວາມເຂັ້ມຂຸ້ນ 0.2 ໂມນຕໍ່ເດຊີແມັດກ້ອນ ບໍລິມາດ 500 ຊັງຕີແມັດ 3 ຈະມີອີອົງຮີດຣອກຊິດຢູ່ຈັກໂມນ? ເຮົາມາເບິ່ງສິ່ງທີ່ໂຈດບອກເຮົາ ຮູ້ຄວາມເຂັ້ມຂຸ້ນຂອງຫຍັງ? ຮູ້ຄວາມເຂັ້ມຂຸ້ນຂອງບາເຊີເທົ່າກັບ 0.2 ໂມນຕໍ່ລິດ, ບໍລິມາດຂອງບາເຊີເທົ່າ 500 ຊັງຕີແມັດ 3. ຊອກຫາ N ຂອງ ຊອກຫາຈຳນວນໂມນຂອງ OH ລົບ ແມ່ນບໍ່? ຈະເທົ່າເທົ່າໃດ? ເຮົາມາເບິ່ງສິ່ງທີ່ເຮົາຮູ້ກັນ ວ່າເຮົາຮູ້ຫຍັງແດ່, ຮູ້ຄວາມເຂັ້ມຂຸ້ນ ແລະກະບໍລິມາດ. ດັ່ງນັ້ນ ເຮົາຈະຊອກຫາໂມນຂອງຫຍັງກ່ອນ? ຊອກຫາໂມນຂອງ MOH ຫ້ອຍ 2 ກ່ອນ. MOH ຫ້ອຍ 2 ໂຕນີ້ຂຽນບໍ່ຖືກເດີ, ຕ້ອງເປັນໂຕຫ້ອຍໂຕນີ້. ຈາກ N ເທົ່າ CV ສ່ວນໃຫ້ 1000. 1000 ນີ້ ຖ້າເຮົາບໍ່ຢາກໃສ່ 1000 ເຮົາຈະຕ້ອງປ່ຽນບໍລິມາດເປັນ 0.5 ເດຊີແມັດກ້ອນເດີ, ແຕ່ວ່າໃນນີ້ໃສ່ສ່ວນພັນກໍບໍ່ເປັນຫຍັງ. ເຮັດຫຼາຍໆແບບ ເຮົາຈຶ່ງຈະເຂົ້າໃຈຫຼາຍໆແບບ. ໂອເຄ ໃນນີ້ໂມນຂອງເຮົາຈະເທົ່າກັບ C ກໍຄື 0.2 ຄູນດ້ວຍ V ກໍຄື 500 ຊັງຕີແມັດ 3 ແລ້ວຫານໃຫ້ 1000 ຈະເປັນເທົ່າໃດ? 2 ຫາ 10 ເປັນ 1 ສ່ວນ 10 ແມ່ນບໍ່? ເທົ່າເທົ່າໃດ? 1 ສ່ວນ 10 0.1 ຖືກບໍ່? ໂຕ ນີ້ແມ່ນຄຳຕອບຂອງໂຕທີ່ໂຈດຖາມຫຼືບໍ່ແມ່ນ? ບໍ່ແມ່ນເທື່ອ ເພາະວ່າຫຍັງ? ໂຕນີ້ເປັນໂມນຂອງ MOH ຫ້ອຍ 2 ແຕ່ວ່າໂຈດຖາມແມ່ນໂຈດຖາມຫາຫຍັງ? ໂມນຂອງຫຍັງ? ຂອງ OH ລົບ ແມ່ນບໍ່? ດັ່ງນັ້ນເຮົາຈະຕ້ອງໄປຊອກຫາໂມນຂອງ OH ລົບກ່ອນ. ການທີ່ເຮົາຈະຊອກໂມນຂອງ OH ລົບ ເຮົາຕ້ອງນຳ MOH ຫ້ອຍ 2 ມາຂຽນແຕກຕົວ ຈະໄດ້ M 2 ບວກ ບວກໃຫ້ OH ລົບນີ້ 2 ໂມນ. ອັນນີ້ມີເທົ່າໃດ? 0.1 ໂມນ. ແຕກໂຕໄດ້ ອີອົງຂອງ M 2 ບວກນີ້ 0.1 ໂມນ. ແຕ່ວ່າ 1 ໂມເລກຸນຂອງ MOH ຫ້ອຍ 2 ມັນຈະສາມາດແຕກຕົວໃຫ້ອີອົງ OH ລົບນີ້ 2 ໂມນ. ດັ່ງນັ້ນ ໂຕນີ້ຈະເປັນ 2 ຄູນໃຫ້ 0.1 ໂມນ. ດັ່ງນັ້ນ ໂມນຂອງອີອົງຮີດຣອກຊິດກໍຈະເທົ່າກັບ 0.2 ໂມນນັ້ນເອງ. ຄຳຕອບກໍຄື ຂໍ້ໃດຖືກ? ຄຳຕອບສຸດທ້າຍ ໂມນຂອງ OH ລົບ ເທົ່າກັບ 0.2 ໂມນ. ຂໍ້ໃດຖືກໂຕນີ້? ຂໍ້ ງໍງົວ ແມ່ນບໍ່? ຖັດໄປຂໍ້ທີ 23 ງ່າຍເລີຍພວກຫຼານ ເພາະວ່າຫຍັງ? ເຂົາເຈົ້າໃຫ້ເຮົາຂຽນສູດຂອງ K ຊື່ໆ. ສູດຂອງ K ກໍຄືຈາກສົມຜົນ A ບວກ B ໄດ້ C ບວກ D. ສາມາດຂຽນສູດຂອງ K ໄດ້ດັ່ງນີ້ ກໍຄືຍັງຈື່ໄດ້ບໍ່? K ເທົ່າຄວາມເຂັ້ມຂຸ້ນຂອງຜະລິດຕະພັນກັນ ແລ້ວຫານໃຫ້ຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນຄູນກັນ ແລ້ວຂຶ້ນກຳລັງເລກສັ່ງຊາ ຫຼື ຂຶ້ນກຳລັງຈຳນວນໂມນ ແມ່ນບໍ່? ສ່ວນໃຫ້ A ກຳລັງ A ນ້ອຍ ຄູນໃຫ້ B ຂຶ້ນກຳລັງ B ນ້ອຍ. ຄຳຕອບຂໍ້ໃດຖືກຕ້ອງ? K ເທົ່າ C. ຄຳຕອບຂໍ້ໃດຖືກຕ້ອງ? ກໍຕ້ອງແມ່ນຂໍ້ ຂ ໄຂ່ ແມ່ນບໍ່? K ເທົ່າຄວາມເຂັ້ມຂຸ້ນຂອງ C ຂຶ້ນກຳລັງ C ແລະກະ D ຂຶ້ນກຳລັງ D ສ່ວນໃຫ້ A ຄູນ B. ມາເບິ່ງຂໍ້ທີ 24 ກັນຕໍ່. ທາດລະລາຍອາຊິດໃນຂໍ້ໃດເປັນອາຊິດໂມໂນໂປຣຕິກ? ອາຊິດໂມໂນແມ່ນຫຍັງ? ໂມໂນ ຄວາມໝາຍຂອງໂມໂນແມ່ນ ໂມໂນແມ່ນເທົ່າກັບໜຶ່ງ ແມ່ນບໍ່? ຄວາມໝາຍຂອງອາຊິດໂມໂນໂປຣຕິກຄືອາຊິດທີ່ມີຈຳນວນຮີໂດຣເຊນເທົ່າກັບໜຶ່ງ. ໂຕນີ້ແມ່ນໃຊ້ຄວາມຈື່ໜ້ອຍໜຶ່ງ ແມ່ນບໍ່? ຖ້າເຮົາເບິ່ງດີໆ ກໍຈະເຫັນເລີຍວ່າຂໍ້ ງ ງົວ ຖືກຕ້ອງ. ດັ່ງນັ້ນ ຄຳຕອບຂອງຂໍ້ທີ 24 ຄືຂໍ້ ງ ງົວ ນັ້ນເອງ. ເຮົາໄປເບິ່ງຂໍ້ທີ 25 ນຳກັນ. ຂໍ້ທີ 25 ຄຳຖາມມີຢູ່ວ່າ ທາດລະລາຍຊະນິດໜຶ່ງມີ pH ເທົ່າກັບ 3 ຈະມີຄວາມເຂັ້ມຂຸ້ນຂອງ OH ລົບເທົ່າໃດ? ເຮົາຮູ້ຫຍັງແດ່ຈາກຂໍ້ນີ້? ຮູ້ pH ແມ່ນບໍ່? pH ເທົ່າກັບເທົ່າໃດ? 3. ຖ້າເຮົາຮູ້ pH ເຮົາຮູ້ຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມບໍ່ ຫຼື ບໍ່ຮູ້? ຖ້າເຮົາຮູ້ pH ເຮົາຈະຮູ້ຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມເລີຍແມ່ນບໍ່? ຈາກສູດຫຍັງ? H3O ບວກ H3O ບວກ ເທົ່າ 10 ກຳລັງລົບ pH ແມ່ນບໍ່? ເທົ່າກັບເທົ່າໃດ? 10 ກຳລັງລົບ 3 ນັ້ນເອງ. ດັ່ງນັ້ນ ຂໍ້ນີ້ເຮົາຮູ້ແລ້ວວ່າ H3 O ບວກ ເທົ່າກັບ 10 ກຳລັງລົບ 3. ຖ້າເຮົາບໍ່ແນ່ໃຈວ່າໂຕນີ້ມັນຖືກຫຼືບໍ່, ນ້ອງໆລອງໄລ່ເບິ່ງວ່າ ລັອກຂອງ 10 ກຳລັງລົບ 3 ເທົ່າກັບ 3 ບໍ່? ຖ້າເທົ່າສະແດງວ່າເຮົາໄລ່ຖືກແມ່ນບໍ່? ຈາກນັ້ນເຮົາກໍຈະໄປຊອກຫຍັງ? ຊອກຫາ OH ລົບ ແມ່ນບໍ່? ຈາກຫຍັງ? ຈາກສູດ OH ລົບ ຄູນໃຫ້ H3O ບວກ ເທົ່າກັບຫຍັງ? 10 ກຳລັງລົບ 14. ດັ່ງນັ້ນ OH ລົບຂອງເຮົາຈະເທົ່າກັບ 10 ກຳລັງລົບໃຫ້ 10 ກຳລັງລົບ 14 ແມ່ນບໍ່? ສ່ວນໃຫ້ 10 ກຳລັງລົບ 3 ຈະເທົ່າ 10 ກຳລັງລົບ 11. ຄຳຕອບ ຂໍ້ໃດຖືກຕ້ອງ? ຂໍ້ ຄ ຄວາຍ. ມາເບິ່ງຂໍ້ທີ 26. ຂໍ້ທີ 26 ແມ່ນຄຳຖາມມີວ່າ ທາດລະລາຍອາຊິດຊູນຟູຣິກ 0.3 ໂມນຕໍ່ລິດ ຈຳນວນ 100 ຊັງຕີແມັດ 3 ຕີຕາພໍດີກັບມາເຍຊີອອມຮີດຣອກຊິດ ຈຳນວນ 60 ຊັງຕີແມັດ 3 ຄວາມເຂັ້ມຂຸ້ນຂອງທາດລະລາຍບາເຊີຈະມີຄ່າເທົ່າໃດ? ໂຕນີ້ເປັນການໄຕເຕດແມ່ນບໍ່? ຂໍ້ມູນທີ່ເຮົາຮູ້ ເຮົາຮູ້ຫຍັງ? A ຂອງອາຊິດ ຈຳນວນຮີໂດຣເຈນໃນອາຊິດແມ່ນເທົ່າກັບ 2 ຄວາມເຂັ້ມຂຸ້ນຂອງອາຊິດ Ca ເທົ່າກັບ 0.3 ໂມນຕໍ່ລິດ. ເຮົາຮູ້ບໍລິມາດຂອງອາຊິດເທົ່າ 100 ຊັງຕີແມັດ 3 ເຮົາຮູ້ B ຈຳນວນ OH ລົບໃນບາເຊີເທົ່າກັບ 2 ແມ່ນບໍ່? ເຮົາຮູ້ຫຍັງອີກ? ບໍລິມາດ V ຂອງບາເຊີເທົ່າກັບ 60 ຊັງຕີແມັດ 3. ສິ່ງທີ່ເຮົາຕ້ອງການຊອກຫາຄື ຊອກຫາ Cb ຄວາມເຂັ້ມຂຸ້ນຂອງບາເຊີຈະມີຄ່າເທົ່າກັບເທົ່າໃດ? ໂອເຄ ຈາກຂໍ້ມູນ ຊອກຫາຫຍັງ? ຊອກຫາຄວາມເຂັ້ມຂຸ້ນຂອງບາເຊີຈາກສູດການໄຕເຕດ A ເທົ່າ Ca ຄູນດ້ວຍ Va ເທົ່າ B ຄູນ Cb Vb ແມ່ນບໍ່? ໃນນີ້ເຮົາຕ້ອງການຊອກຫາຫຍັງ? C ຂອງ B ດັ່ງນັ້ນຈະເທົ່າກັບ A ຄູນດ້ວຍ Va ຄູນດ້ວຍ Ca ແລ້ວຫານໃຫ້ຫຍັງ? B ຄູນໃຫ້ Vb ແມ່ນບໍ່? ກໍຈະໄດ້ເທົ່າ 2 ຄູນ 0.3 ຄູນດ້ວຍ 100 ແລ້ວຫານໃຫ້ 60 ຄູນດ້ວຍ 2. ໃນນີ້ເຮົາສາມາດຮ່ອນເລກອອກໄດ້ບໍ່? ຕົວຢ່າງວ່າອາຈານຮ່ອນຄັດສູນອອກໜຶ່ງໂຕ ຈະເປັນເທົ່າໃດນີ້? ກໍຈະເປັນ 326 ແມ່ນບໍ່? 10 ຄູນ 0.3 ກໍຈະເປັນ 36 ສ່ວນໃຫ້ 12 ເທົ່າກັບ 0.5 ໂມນຕໍ່ລິດ. ຄຳຕອບຄືຂໍ້ ຂ ໄຂ່. ຕໍ່ໄປເຮົາໄປເບິ່ງຂໍ້ທີ 27 ນຳກັນ. ຂໍ້ທີ 27 ຄຳຖາມຖາມວ່າ ທາດເຄມີໃນຂໍ້ໃດທີ່ເກີດປະຕິກິລິຍາໄຮໂດຣໄລຊິສໄດ້? ທຳອິດເຮົາຕ້ອງຮູ້ກ່ອນວ່າປະຕິກິລິຍາໄຮໂດຣໄລຊິສແມ່ນຫຍັງ? ປະຕິກິລິຍາໄຮໂດຣໄລຊິສຄືປະຕິກິລິຍາຂອງອີອົງຂອງເກືອປະຕິກິລິຍາກັບນ້ຳ ແລ້ວໃຫ້ອີອົງຮີດຣອກຊິດ ຫຼື ອີອົງຮີໂດຣນີອອມ ແມ່ນບໍ່? ເຊິ່ງໂຕທີ່ຈະເກີດປະຕິກິລິຍາໄຮໂດຣໄລຊິສໄດ້ຕ້ອງເປັນຫຍັງ? ຕ້ອງເປັນເກືອທີ່ລະລາຍໃນນ້ຳ, ລະລາຍໃນນ້ຳແລ້ວຕ້ອງເປັນເກືອທີ່ມາຈາກອາຊິດ ຫຼື ບາເຊີອ່ອນ. ຖ້າເຮົາຍັງຈື່ເລື່ອງອາຊິດບາເຊີອ່ອນໄດ້ ເຮົາຈະຮູ້ຄຳຕອບຂໍ້ນີ້ທັນທີເລີຍ, ນັ້ນກໍຄືຂໍ້ໃດ? ຂໍ້ງໍງົວ ແມ່ນບໍ່? ເພາະວ່າຫຍັງ? ຊ້ອຍອື່ນແມ່ນເປັນອາຊິດບາເຊີທີ່ມາຈາກຕົວແກ່ທັງໝົດເລີຍ. ມີຕົວໃດ? ຂໍ້ງໍງົວ ກໍຄືອີອົງອາເຊຕັດ ແມ່ນບໍ່? COO ລົບ ຕົວນີ້ທີ່ເກີດໄຮໂດຣໄລຊິສໄດ້. ດັ່ງນັ້ນ ຄຳຕອບຂໍ້ນີ້ຄືຂໍ້ງໍງົວນັ້ນເອງ. ໂອເຄ ດຽວເຮົາໄປເບິ່ງຂໍ້ຖັດໄປ, ຂໍ້ທີ 28 ລະບົບບັບເຟີໃນສິ່ງທີ່ມີຊີວິດໂດຍທົ່ວໄປຈະເປັນລະບົບຂອງອາຊິດຫຍັງ? ອາຊິດກາໂບນິກກັບອີອົງຮີໂດຣກາໂບນັດ ແມ່ນບໍ່? ຈະຄວບຄຸມ pH ຂອງປລາສມາໃນເລືອດ ໃຫ້ມີຄ່າຢູ່ລະຫວ່າງ pH ທີ່ເທົ່າໃດ? ໃຫ້ມີຄ່າຢູ່ລະຫວ່າງ pH ເທົ່າໃດ ແມ່ນບໍ່? ໂຕນີ້ເປັນບົດຂອງບັບເຟີ, ບັບເຟີບົດໃດ? ບັບເຟີໜ້າຈະແມ່ນບົດທີ 10 ຫຍັງ? 18 ບໍ່? 18 19 ບໍ່? ບັບເຟີ 19 ເນາະ. ຂໍ້ນີ້ຄຳຕອບກໍຄືຢູ່ລະຫວ່າງທີ່ເທົ່າໃດ? ຂໍ້ ກ ໄກ່ ແມ່ນບໍ່? ໂຕນີ້ຕ້ອງໄດ້ຈື່ເອົາເດີ. ຂໍ້ ກ ໄກ່ 7.3 ຫາ 7.4. ໄປເບິ່ງຂໍ້ຖັດໄປ ຂໍ້ທີ 29. ຂໍ້ທີ 29 ໂດຍທົ່ວໄປ ນ້ຳຫອມປະກອບດ້ວຍເອຕາໂນນຈັກສ່ວນຮ້ອຍ? ປະກອບດ້ວຍເອຕາໂນນຈັກສ່ວນຮ້ອຍ? 80 ຫາ 90 ສ່ວນຮ້ອຍ ແມ່ນບໍ່? ຖ້າສົມມຸດວ່າເຂົາເຈົ້າຖາມຫາເປີເຊັນຂອງຫຍັງ? ຂອງທາດຫອມກໍຈະແມ່ນເທົ່າໃດ? 10 ຫາ 20 ເຂົາເຈົ້າຈະຖາມຢູ່ສອງຢ່າງນີ້ແຫຼະ. ມາເບິ່ງຂໍ້ທີ 31. ຂໍ້ທີ 31 ຄຳຖາມຖາມວ່າ ຈາກປະຕິກິລິຍາຕໍ່ໄປນີ້ ແຜນພາບຂອງປິ່ນກັນວານິກຂຽນແນວໃດ? ຂອງປິ່ນກັນວານິກຂຽນແນວໃດ? ການຂຽນແຜນພາບປິ່ນກັນວານິກຄືເຮົາຈະຂຽນຫຍັງ? ຂຽນປະຕິກິລິຍາອອກຊີເດຊັນໄວ້ທາງເບື້ອງຊ້າຍ ຄື ຫຼື ເວົ້າວ່າຂຽນຂຶ້ນກ່ອນ ແມ່ນບໍ່? ແລ້ວປະຕິກິລິຍາ ຣີດັກຊັນຂຽນໄວ້ເບື້ອງຂວາ ຫຼື ຂຽນຕາມຫຼັງ. ຖ້າສົມມຸດວ່າຢູ່ໃນແຜນພາບໂຕນີ້ ຢູ່ໃນສົມຜົນໂຕນີ້ບໍ່ມີທາດແຂງ ຈະຕ້ອງຂຽນປະຕິດມາເປັນຂົ້ວຊ່ວຍ. ດັ່ງນັ້ນ ວິທີການຂຽນກໍຄື ເລີ່ມຈາກໄລຍະອອກຊີເດຊັນແມ່ນບໍ່? ກໍຄືໂຕໃດ? ຮີໂດຣແຊນ. ແຕ່ວ່າຢູ່ໃນນີ້ ຮີໂດຣແຊນນີ້ເປັນກາສ ເຮົາຈຳເປັນທີ່ຈະຕ້ອງຂຽນປະຕິດຊ່ວຍ ກໍຄື PTS ແລ້ວຂັ້ນດ້ວຍຫຍັງ? ກາສຮີໂດຣແຊນທີ່ເປັນພາວະກາສ ຂັ້ນດ້ວຍອີອົງຂອງກາສຮີໂດຣແຊນ ແລ້ວຂັ້ນດ້ວຍຫຍັງ? ກາສຟູອໍ F2 ທີ່ເປັນພາວະກາສ ແລ້ວຈຶ່ງເປັນ F ລົບ ທີ່ເປັນພາວະທາດລະລາຍ. ແລ້ວຢ່າລືມໃສ່ຂົ້ວຊ່ວຍຂອງເຮົາ ເພາະວ່າໃນນີ້ທັງສອງຂົ້ວເປັນຂົ້ວຊ່ວຍ ກໍຄືບໍ່ມີຫຍັງ? ບໍ່ມີໂລຫະເປັນຂົ້ວຊ່ວຍເລີຍ. ດັ່ງນັ້ນ ຄຳຕອບທີ່ຖືກຄວນເປັນຂໍ້ໃດດີ? ຂໍ້ A ບໍ່? ຂໍ້ A ບໍ່ ຄຳຕອບຖືກ ແມ່ນບໍ່? ຄຳຕອບຖືກ ຂໍ້ ກ ໄກ່ ບໍ່ແມ່ນຂໍ້ A. 30 ຄຳຕອບຄືຂໍ້ A ແມ່ນບໍ່? 30 ບໍ່ແມ່ນ. ອ້າວ ຂໍ້ 30 ຢູ່ໃສບາດນີ້? ດຽວແປັບໜຶ່ງເດີນ້ອງໆ, ໂຕນີ້ອາຈານໃສ່ຂໍ້ 31 ດຽວອາຈານເອົາຂໍ້ 30 ຕາມຫຼັງ. ອໍ ອາຈານລືມຂໍ້ 30. ມາຂໍ້ 30 ເມື່ອກີ້ກາຍຂໍ້ 30. ຂໍ້ 30 ຄຳຖາມຖາມວ່າ ອາຫານຮ້ອນຄວນບັນຈຸໃສ່ພາຊະນະຊະນິດໃດຈຶ່ງຈະດີທີ່ສຸດ? ຈານໂຟມ ບໍ່ໄດ້ ຈານໂຟມເນາະ. ຈານໂລຫະອາດຈະເກີດປະຕິກິລິຍາ, ຈານປລາສຕິກກະອາດຈະເປື່ອຍ. ຈານທີ່ໂອເຄທີ່ສຸດໃນຕອນນີ້ກໍໜ້າຈະແມ່ນຈານແກ້ວ, ແຕ່ວ່າກໍຕ້ອງເບິ່ງອີກເທື່ອໜຶ່ງວ່າມັນເປັນແກ້ວທີ່ທົນຄວາມຮ້ອນໄດ້ໜ້ອຍຫຼືຫຼາຍສ່ຳໃດ. ແຕ່ວ່າຖ້າໃຫ້ເລືອກເອົາໂຕທີ່ຖືກທີ່ສຸດເທົ່າທີ່ຊ້ອຍໃຫ້ມາກໍຄືຈານແກ້ວນັ້ນແຫຼະ, ເພາະວ່າເຂົາເຈົ້າບໍ່ໄດ້ລະບຸວ່າແກ້ວແຂງ ແກ້ວອ່ອນ ແກ້ວທົນຄວາມຮ້ອນບໍ່. ຄຳຕອບທີ່ຖືກຈຶ່ງເປັນຂໍ້ ຂ ໄຂ່ ນັ້ນເອງ. ມາເບິ່ງຂໍ້ຖັດໄປ ຂໍ້ທີ 32 ເມື່ອນຳເຄື່ອງປິ່ນ ເຄື່ອງປິ່ນຫຍັງ? ເຄື່ອງປິ່ນເຫຼັກຕໍ່ກັບເຄື່ອງປິ່ນນິກເກັນໃຫ້ຄົບວົງຈອນ, ຄ່າ E0 ຂອງປິ່ນຈະມີຄ່າເທົ່າໃດ? ເຮົາຈະເບິ່ງຫຍັງ? ເຮົາຈະເບິ່ງ E0, E0 ນ້ອຍເປັນ E0A ແມ່ນບໍ່? ອັນນີ້ເປັນປິ່ນກັນວັນນິກ. ເຮົາຈະມາເບິ່ງ E0, E0 ຍັງຈື່ໄດ້ບໍ່? E0 ຂອງເຊວແມ່ນບໍ່ ເທົ່າ E0 ຫຍັງ? E0C ລົບໃຫ້ E0A ແມ່ນບໍ່? ແລ້ວຈະຮູ້ໄດ້ຈັ່ງໃດວ່າໂຕໃດ E0C E0A? E0 ກາໂຕດລົບ E0 ອາໂນດ. E0 ນ້ອຍຈະເທົ່າກັບ E0, E0 ນ້ອຍເທົ່າກັບ E0A ໃນນີ້ລົບ 0.23 ກັບລົບ 0.41 ໂຕໃດນ້ອຍກວ່າ? ເຫຼັກນ້ອຍກວ່າແມ່ນບໍ່? ເຫຼັກຈະເປັນ A ເຫຼັກຈະເປັນ ນີ້ Fe ເທົ່າກັບຂົ້ວອາໂນດ ສ່ວນນິແກນເທົ່າກັບຂົ້ວກາໂຕດ ເຫັນບໍ່? ແທນຄ່າຈະໄດ້ເທົ່າໃດ? ລົບ 0.23 ລົບໃຫ້ 0.41 ໂວນ ລົບ ເອົາ ມີລົບຢູ່ນີ້ອີກເດີ ອອກເທົ່າໃດ? 0.18 ໂວນ. 32 ຂໍ້ ງ ງົວ E0 ເທົ່າ 0.18 ໂວນ. ໄປເບິ່ງຂໍ້ທີ 33 ກັນ. ຂໍ້ທີ 33 ຄຳຖາມຖາມວ່າ ຖ້າຕ້ອງການເຄືອບທ່ອນເຫຼັກດ້ວຍທອງ ຄວນປະຕິບັດຕາມຂໍ້ໃດ? ເຮົາຕ້ອງຈື່ຫຼັກການຂອງການເຄືອບໂລຫະໄດ້. ຍັງຈື່ໄດ້ບໍ່? ຫຼັກການຂອງການເຄືອບໂລຫະກໍຄື ອັນທີໜຶ່ງ ໂລຫະທີ່ຈະໃຊ້ເຄືອບຕ້ອງເປັນຂົ້ວບວກ ຫຼື ຂົ້ວອາໂນດ. ໂລຫະທີ່ຕ້ອງການເຄືອບຕ້ອງເປັນຂົ້ວລົບ ຫຼື ຂົ້ວກາໂຕດ. ທາດລະລາຍຕ້ອງມີອີອົງຂອງໂລຫະທີ່ໃຊ້ເຄືອບ ແລະ ຕ້ອງຕໍ່ກະແສໄຟຟ້າກົງ. ຖ້າສົມມຸດອາຈານຕ້ອງການເຄືອບຫຍັງ? ເຫຼັກດ້ວຍທອງ. ອັນນີ້ເຫຼັກ ທອງ ອາຈານໃສ່ເປັນຫຍັງດີ? ທ່ອນທອງ Cu ເປັນອ່າງຊະ. ໂລຫະທີ່ຈະໃຊ້ເຄືອບຕ້ອງເປັນຂົ້ວບວກ ຫຼື ຂົ້ວອາໂນດ. ໂລຫະທີ່ຈະໃຊ້ເຄືອບຕ້ອງເປັນຂົ້ວບວກ ຂົ້ວອາໂນດ ແມ່ນບໍ່? ໂລຫະທີ່ຈະຕ້ອງການເຄືອບຕ້ອງເປັນຂົ້ວກາໂຕດ. ທາດລະລາຍທີ່ຢູ່ໃນນີ້ຕ້ອງເປັນທາດລະລາຍ ທາດລະລາຍຫຍັງ? ຕ້ອງມີອີອົງທີ່ຈະໃຊ້ເຄືອບ ເວົ້າງ່າຍໆ ຕ້ອງມີອີອົງຂອງທອງ ອາດຈະເປັນທອງຊູນຟັດ ທອງອີ່ຫຍັງກະຢ່າແຫຼະ ແຕ່ຕ້ອງເປັນອີອົງທີ່ມີອີອົງທອງ. ແບບນີ້ ບາດນີ້ ລອງມາເບິ່ງຄຳຖາມ ທອງເປັນກາໂຕດ ທອງເປັນກາໂຕດຖືກບໍ່? ບໍ່ຖືກ ແມ່ນບໍ່? ຂໍ້ ກ ໄກ່ ບໍ່ຖືກ. ຂໍ້ ຂ ໄຂ່ ຖືກບໍ່? ທອງເປັນກາໂຕດ ທອງເປັນກາໂຕດ ຂ ໄຂ່ ທອງເປັນກາໂຕດ ທາດລະລາຍຕ້ອງແມ່ນທອງຊູນຟັດ. ຂໍ້ ຂ ໄຂ່ ຖືກຕ້ອງສຳລັບຂໍ້ 33. ມາເບິ່ງຂໍ້ 34 ໃນການວິເຄາະທາດລະລາຍອາຊິດຊູນຟູຣິກດ້ວຍກະແສໄຟຟ້າ, ຖ້າຢູ່ຂົ້ວກາໂຕດມີກາສຮີໂດເຈນເກີດຂຶ້ນ 22.4 ເດຊີແມັດກ້ອນ ໃນເງື່ອນໄຂມາດຕະຖານ, ຢູ່ຂົ້ວອາໂນດຈະມີກາສຮີໂດເຈນເກີດຂຶ້ນເທົ່າໃດກຣາມ? ສົມຜົນໂຕນີ້ ຖ້າເຮົາຈື່ຫຼັກການຂອງການວິເຄາະໄຟຟ້າ ຫຼືວ່າການໄຮໂດຣໄລຊິສໄດ້, ເຮົາຈະຮູ້ວ່າ ຖ້າເຮົາວິເຄາະອາຊິດຊູນຟູຣິກ ເຮົາຈະໄດ້ຫຍັງ? ຈະເປັນການຫຍັງ? ເປັນການແຍກນ້ຳນັ້ນເອງ ແມ່ນບໍ່? ຈະເປັນການແຍກນ້ຳ ຈະເປັນຫຍັງ? H2O ໄດ້ H2 ບວກໃຫ້ O2 ຢ່າລືມສັ່ງຊາ, ສັ່ງຊາໂດຍການຂຽນຫຍັງ? ສອງ ອັນນີ້ກໍຈະເປັນສອງ ອົກຊີເຈນເທົ່າກັບສອງ ແມ່ນບໍ່? ບາດນີ້ເຈົ້າຖາມຫຍັງ? ເກີດກາສຮີໂດເຈນຢູ່ຂົ້ວກາໂຕດແມ່ນ 22.4 ລິດ ໃນເງື່ອນໄຂມາດຕະຖານຢູ່ອາໂນດຈະມີກາສອົກຊີເຈນເກີດຂຶ້ນຈັກກຣາມ? ອັນນີ້ກໍຕ້ອງເປັນເທົ່າໃດ? ສອງຄູນໃຫ້ 22.4 ລິດ ຈະເກີດອົກຊີເຈນຢູ່ 32 ກຣາມ. ຖ້າເປັນ 22.4 ລິດເດ ຈະມີເທົ່າໃດ? ກໍຈະເປັນນີ້ຄູນນີ້ຫານ ແມ່ນບໍ່? ຈະເປັນ ອັນນີ້ຫານກັນ ກໍຈະເປັນ 32 ສ່ວນໃຫ້ສອງ ກໍເປັນ 16 ກຣາມ. ຄຳຕອບ ANS ອົກຊີເຈນເທົ່າກັບ 16 ກຣາມ. ຂໍ້ໃດຖືກໂຕນີ້? ກ ໄກ່ ໂອເຄ ຂໍ້ 35 ຂໍ້ໃດແມ່ນປະຕິກິລິຍາຢູ່ຂົ້ວກາໂຕດຂອງໝໍ້ໄຟແຫ້ງ? ຂົ້ວກາໂຕດຂອງໝໍ້ໄຟແຫ້ງ ຂົ້ວກາໂຕດກໍຕ້ອງແມ່ນຫຍັງ? ໄທເທນຽມຊູນເຟີ ໄທເທນຽມຊູນເຟີເສຍອີເລັກຕຣອນແມ່ນບໍ່? ເປັນໄທເທນຽມ ເສຍອີເລັກຕຣອນ ຂໍ້ 35 ຄຳຖາມມີຢູ່ວ່າ ຂໍ້ໃດແມ່ນປະຕິກິລິຍາຢູ່ຂົ້ວກາໂຕດຂອງໝໍ້ໄຟແຫ້ງ? ລີທຽມເສຍອີເລັກຕຣອນ ບໍ່ແມ່ນ. ໄທເທນຽມຊັນເຟີຮັບອີເລັກຕຣອນ ຮັບອີເລັກຕຣອນ. ຂໍ້ ຄ ຄວາຍຖືກ ແຕ່ວ່າໃນນີ້ອາຈານຮູ້ສຶກວ່າອາຈານຂຽນໂຕນີ້ຜິດ. ຮັບອີເລັກຕຣອນ ມັນບໍ່ມີບວກນະ ຮັບອີເລັກຕຣອນ ມັນຄວນຈະເປັນລົບ ໂຕນີ້ຈະເປັນລົບ. ແບບນີ້ຈຶ່ງຈະຖືກ. ຂໍ້ 35 ແມ່ນຂໍ້ ຄ ຄວາຍຖືກ. ຂໍ້ຖັດໄປ ຂໍ້ 36 ອໍ ມີແຕ່ທິດສະດີ. 26 ຂໍ້ໃດຕໍ່ໄປນີ້ທີ່ຜູ້ບໍລິໂພກມີໂອກາດໄດ້ຮັບທາດປົນເປື້ອນຈາກກົ່ວຫຼາຍທີ່ສຸດ? ກິນອາຫານປີ້ງຍ່າງກ່ຽວກັບກົ່ວບໍ່? ບໍ່ເນາະ. ກິນອາຫານກະປ໋ອງເປັນປະຈຳ ເຂົ້າຂ່າຍ ຂໍ້ ຂ ໄຂ່. ກິນອາຫານຢູ່ແຄມທາງ ກິນອາຫານຢູ່ແຄມທາງ ບໍ່ ບໍ່. ດື່ມນ້ຳຈາກຂວດປລາສຕິກທີ່ວາງຕາກແດດ. ຄຳຕອບທີ່ຖືກຕ້ອງທີ່ສຸດໃນນີ້ກໍໜ້າຈະເປັນຂໍ້ ຂ ໄຂ່. ຂໍ້ 37 ຂໍ້ໃດແມ່ນການນຳໃຊ້ຟໍມາລີນທີ່ຖືກຕ້ອງທີ່ສຸດ? ໃຊ້ເປັນນ້ຳຢາດອງຊາກສົບ. ຂໍ້ 38 ຈາກສົມຜົນປະຕິກິລິຍາຕໍ່ໄປນີ້ ຂໍ້ຄວາມໃດຖືກຕ້ອງ? ຕົວເລຕຸກເຕີປ່ຽນເລກອົກຊິດາຊົງຈາກບວກ 5 ເປັນ 0, ຕົວເລຕຸກເຕີປ່ຽນເລກອົກຊິດາຊົງຈາກ 0 ເປັນ 5, ຕົວອົກຊິດັງປ່ຽນເລກອົກຊິດາຊົງຈາກບວກ 2 ເປັນບວກ 5, ຕົວເລຕຸກເຕີປ່ຽນເລກອົກຊິດາຊົງຈາກບວກ 5 ເປັນບວກ 2. ເຮົາມາເບິ່ງສົມຜົນນີ້ນຳກັນ. ຢູ່ໃນນີ້ ຟົດສະຟໍເປັນທາດດຽວ ມີຄ່າເຄມີເທົ່າກັບ 0. ຢູ່ຟາກເບື້ອງຂວາມື ຟົດສະຟໍມີຄ່າເຄມີເທົ່າບວກ 5 ແມ່ນບໍ່? ນີໂຕຣເຈນຢູ່ຟາກເບື້ອງຊ້າຍມືມີຄ່າເຄມີເທົ່າບວກ 5 ມີເທົ່າບວກ 2. ບັດນີ້ຖ້າເຮົາເບິ່ງປະຕິກິລິຍາ ຕົວເລຕຸກເຕີແມ່ນໂຕແນວໃດ? ເລຕຸກເຕີແມ່ນໂຕຫຍັງ? ຖ້າເຮົາຂຽນປະຕິກິລິຍາແມ່ນບໍ່? ປະຕິກິລິຍາ ລີຮັບຫຼຸດ ຣີດັກຊັນ ປະຕິກິລິຍາຣີດັກຊັນ ຕົວຂອງມັນຈະຕ້ອງເປັນຕົວອົກຊິດັງ ກໍຄື N ເປັນອົກຊິດັງ ເລດຸກຊົງ ອົກຊິດາຊົງ ອັນນີ້ຈະຕ້ອງເປັນຕົວເລຕຸກເຕີ ຫຼື ຕົວຣີດິວສ໌ ຕົວຣີດິວສ໌ປ່ຽນຄ່າເຄມີ ຕົວເລຕຸກເຕີປ່ຽນຄ່າເຄມີຈາກ 0 ເປັນບວກ 5 ຖືກຕ້ອງ ຂໍ້ ຂ ໄຂ່. ລອງເບິ່ງຕົວອົກຊິດັງ ປ່ຽນຄ່າເຄມີ ຕົວອົກຊິດັງ ຕົວອົກຊິດັງນີ້ ຖ້າປ່ຽນຈາກບວກ 5 ເປັນ 2 ນີ້ຈະຖືກ. ໂອເຄ ຂໍ້ ຂ ໄຂ່ ຖືກສຳລັບຂໍ້ 38. ຂໍ້ 39 ປະຕິກິລິຍາໃດລຸ່ມນີ້ເປັນປະຕິກິລິຍາອົກຊິດາຊົງ ເຣດຸກຊົງ? ອົກຊິດາຊົງ ເຣດຸກຊົງ ຕ້ອງເປັນປະຕິກິລິຍາແນວໃດ? ເປັນປະຕິກິລິຍາທີ່ຄ່າເຄມີຂອງທາດຢູ່ໃນສົມຜົນປ່ຽນໄປ ແມ່ນບໍ່? ຢູ່ໃນນີ້ ຂໍ້ໃດແມ່ນ? ຂໍ້ ກ ໄກ່ ແມ່ນບໍ່? ກາລີ ອັນນີ້ບໍ່ແມ່ນ ເພາະວ່າຫຍັງ? ຄ່າເຄມີຂອງຈຸໜຶ່ງຫັ້ນນະບໍ່ຄ່ອຍປ່ຽນ ມາເຢຊີອອມ ມາເຢຊີອອມ. ຂໍ້ ຂ ໄຂ່ ກໍບໍ່ແມ່ນ ມາເຢຢູ່ນີ້ ຄ່າເຄມີເທົ່າບວກ 2 ນີ້ກໍບວກ 2 ຄືກັນ. ຂໍ້ ຄ ຄວາຍ ແມ່ນບໍ່? ເຫຼັກຕົວນີ້ແມ່ນບວກ 3 ອັນນີ້ແມ່ນບວກ 2 ເຫຼັກຢູ່ຝັ່ງນີ້ເປັນບວກ 2 ເປັນບວກ 4. ຂໍ້ ຄ ຄວາຍ ແມ່ນເລີຍ. ຂໍ້ ງ ງົວ ເປັນສົມຜົນລະຫວ່າງເກືອກັບບາຊື່ ຈະໄດ້ເກືອໃໝ່ກັບບາຊື່ໃໝ່ ສະແດງວ່າຂໍ້ນີ້ກໍບໍ່ແມ່ນຄືກັນ. ຄຳຕອບທີ່ຖືກຕ້ອງຈຶ່ງເປັນຂໍ້ຫຍັງ? ຂໍ້ ຄ ຄວາຍ. ມາເບິ່ງຂໍ້ສຸດທ້າຍຄື ປຸຍເຄມີມີສູດ 18-18 ຈະມີປະລິມານຂອງນີໂຕຣເຈນ ແລະ ກາລີລວມກັນເທົ່າກັບເທົ່າໃດ? ລວມກັນກໍຕ້ອງແມ່ນ 18 ບວກກັນສອງເທື່ອ ອອກເທົ່າໃດ? 36 ແມ່ນບໍ່? 36 ສ່ວນ. ແລະແລ້ວ ການແກ້ບົດເສັງເກົ່າປີ 2018-2019 40 ຂໍ້ກໍໝົດພຽງເທົ່ານີ້. ດຽວເອົາໄວ້ເຮົາຈະມາແກ້ບົດຝຶກ ເອົາໄວ້ເຮົາຈະມາແກ້ບົດເສັງປີຖັດໄປນຳກັນ. ຊົ່ວໂມງນີ້ ບາຍບາຍ.